ງານເຂົ້າອີກແລ້ວພີ່ນ້ອງ. ສຳລັບຄລິບວິດີໂອນີ້ກັບປາວິຖີແດນລາວອີກຄືເກົ່າ. ໄດ້ຍິນສຽງບໍ່? ຈຶກຈັກ ຈຶກຈັກ ຄ້າຍໆແມງຫາມຜີນີ້ແຫຼະພີ່ນ້ອງ ຕົວນີ້ນະ. ດຽວເຮົາຈະເອົາບັນຍາກາດການອັດເຟືອງມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກພີ່ນ້ອງ. ໂອ້ ເຫັນເພິ່ນກຳລັງຈະອັດພໍດີກັບຄລິບວິດີໂອນີ້ພີ່ນ້ອງ ກັບປາວີ ຢູ່ເຂດເມືອງທຸລະຄົມ ແຂວງວຽງຈັນ. ສຳລັບການອັດເຟືອງ ເຟືອງອັດແທ່ງ ລຸ້ນນີ້ແບບໃຊ້ແຮງງານຄົນ ບໍ່ໄດ້ແລ່ນນຳໄຮ່ນາແຕ່ຢ່າງໃດ. ໜຶ່ງ ສອງ ສາມ ສີ່ ຮູ້ສຶກວ່າຈະມີສີ່ຄົນ. ນີ້ເຈົ້າຂອງເຟືອງເດ້ນີ້ແມ່ນບໍ່? ໂອ້ຍ ບໍ່ຮູ້ວ່າເປັນຜູ້ນີ້ເນາະ ເຈົ້າຂອງເຟືອງຫັ້ນນະ. ດຽວຈັ່ງ ບໍ່ຮູ້ວ່າເຈົ້າຂອງເຟືອງມາລອຍຢູ່ທາງຫຼັງເມື່ອກີ້ນີ້ ໂອ້ຍ ຕື່ນໝົດ. ໂອ້ ເອົາ ຕໍ່ພີ່ນ້ອງເອີຍ ສີ່ຄົນ. ລຸ້ນນີ້ແບບວ່າບໍ່ຕ້ອງແລ່ນພີ່ນ້ອງ ຢູ່ກັບທີ່ເລີຍເນາະ ແບບວ່າເພິ່ນປັ່ນເປັນກອງໄວ້ ເພິ່ນປັ່ນເປັນກອງເລີຍ ແລ້ວກະມາອັດ. ຕາມການສອບຖາມ ລາຄາຂອງເພິ່ນກໍຄື 15,000 ກີບພີ່ນ້ອງ ຕໍ່ໜຶ່ງກ້ອນເດ້. ອອກມາລັກສະນະນີ້ ດຽວເຮົາຈະໄປເບິ່ງ ດຽວຈັ່ງໄປເບິ່ງຕອນທີ່ວ່າເພິ່ນເຄຍເຟືອງເຂົ້າອີກເທື່ອໜຶ່ງ. ບໍ່ແນ່ໃຈວ່າເພິ່ນກຳລັງປັບອັນໃດຂອງເພິ່ນ ສະແດງວ່າມີການປັບແໜ້ນຫຼືບໍ່ແໜ້ນມັ້ງ ຫຼືຈັ່ງໃດ. 15,000 ກີບ ກໍຢູ່ປະມານ ເປັນເງິນໄທກໍປະມານ 22 ບາດພີ່ນ້ອງ ປະມານ 22 ບາດ ປະມານນີ້ເນາະ ສຳລັບ 15,000 ກີບໃນປັດຈຸບັນ ປີ 2025 ເນາະ ຢູ່ທີ່ ສປປ ລາວ ຄືການເຟືອງອັດແທ່ງ ອັນນີ້ແມ່ນຮັບຈ້າງ ມາຮັບຈ້າງອັດ. ຖ້າຫາກວ່າມີທ່ານໃດທີ່ວ່າຕິດຕໍ່ຢາກໄດ້ເຟືອງອັດແທ່ງນີ້ກະ ເພິ່ນກະຈະມາບໍລິການໃຫ້ ຈະເປັນເຄື່ອງອັດລຸ້ນໃດຍັງບໍ່ແນ່ໃຈ ດຽວເຮົາຈັ່ງເບິ່ງອີກເທື່ອໜຶ່ງ. ສ່ວນລົດທີ່ໃຊ້ນັ້ນກະເປັນ MU 5702 ຄູໂບຕ້າ ມາປັ່ນ. ອອກມາທາງນີ້ກ່ອນ ຄືວ່າຍັງຮ້ອນຢູ່ທາງນັ້ນ. ໂອ້ ເຟືອງເພິ່ນຫຼາຍເຕີບເດ້ ຄິດວ່າແຕ່ຊິບໍ່ເຫັນ. ມື້ກ່ອນນີ້ເຟືອງມັນສະ ແຕ່ວ່າບັດນີ້ເພິ່ນມາຕຸ້ມເຂົ້າໄປຈຸດດຽວກັນ. ລັກສະນະຂອງເພິ່ນນະພີ່ນ້ອງ ເພິ່ນຈະເຄຍເຂົ້າລັກສະນະນັ້ນເດ້. ດຽວເຮົາຈະເບິ່ງກ່ອນ ມັນຈະບັງ. ບໍ່ແນ່ໃຈວ່າຍາກຫຼືງ່າຍ ທາງອີສານບ້ານເຮົາເຮັດຈັ່ງຊີ້ບໍ່ພີ່ນ້ອງເອີຍ? ບໍ່ແນ່ໃຈຄືກັນວ່າວິທີອັດເຟືອງນີ້ເພິ່ນຈະອັດແບບນີ້ບໍ່? ແຕ່ວ່າຂ້າພະເຈົ້າເຫັນຢູ່ທາງຝັ່ງລາວນີ້ ເພິ່ນມີສອງແບບຄືກັນເດ້ພີ່ນ້ອງ. ແບບໜຶ່ງກໍແລ່ນນຳໄຮ່ນາ ແບບນີ້ໝາຍຄືວ່າ ເພິ່ນໃຊ້ລົດມາປັ່ນເນາະ ຄົນທີ່ວ່າກອງເຂົ້າທີ່ວ່າກ່ຽວມືເນາະ ເອົາລົດມາປັ່ນແລ້ວ ຫຼັງຈາກເປັນເຟືອງເປັນກອງລັກສະນະນີ້ແລ້ວ ເພິ່ນກໍຕິດຕໍ່ລົດອັດມາອັດ ເພື່ອຮັກສາເຟືອງ ຫຼືວ່າເກັບເຟືອງໄວ້ ໃຫ້ມັນໄດ້ດົນຫັ້ນລະຫວາ. ກະດີຈັ່ງໜຶ່ງເດີ ແຕ່ເຟືອງເພິ່ນນະງາມເດ້ພີ່ນ້ອງເອີຍ. ເຟືອງເພິ່ນບໍ່ມີຝົນເນາະ ບໍ່ໄດ້ຖືກຝົນວ່າຊັ້ນນະໄປ ກະປັ່ນໃໝ່ໆ. ເຟືອງກອງນີ້ຮູ້ສຶກວ່າເພິ່ນຈະປັ່ນມື້ເຊົ້ານີ້ ຕາມການສອບຖາມເພິ່ນເນາະ ແລ້ວກະມາປັ່ນຊ່ວງບ່າຍຄ້າຍແລງ ເພາະວ່າເພິ່ນວ່າ ຖ້າຫາກວ່າເຮົາຊິອັດນີ້ ເພິ່ນວ່າ ຫຼັງຈາກລົດປັ່ນແລ້ວກະມາອັດ ອັດໃຫ້ໄວໄດ້ເທົ່າໃດແຮ່ງດີ ເພາະວ່າມັນຈະໄດ້ເຄຍງ່າຍ ເພິ່ນວ່າມັນຈະບໍ່ໄດ້ ມັນຈັ່ງບໍ່ແໜ້ນວ່າຊັ້ນເນາະໄປ ມັນຈະເຄຍງ່າຍ. ທີມງານມານຳກັນສີ່ຄົນ ອີກທາງດ້ານຫຼັງກະສອງ ເປັນຫົກພຸ້ນເດ້ນີ້ນະ ອັດຍໍແລ້ວກະໄດ້ ລຳລຽງຢູ່ທາງດ້ານຫຼັງສອງ ຜູ້ເຄຍເຂົ້າກະເປັນສີ່ ລວມເປັນຫົກ ສະຫຼັບມານຳລົດ. ແຕ່ວ່າເລື່ອງຄ່າແຮງງານນີ້ບໍ່ແນ່ໃຈຈັກຊິເທົ່າໃດ ຖ້າຫາກວ່າຕາມແຮງງານຂອງລາວແລ້ວກະແມ່ນມື້ໜຶ່ງ 200,000 ກີບຕໍ່ຄົນໜຶ່ງເນາະ ເປັນເງິນໄທກໍປະມານ 300 ບາດ ສຳລັບຄ່າແຮງໃນປັດຈຸບັນ ແຮງງານກຳມະກອນ. ດຽວເຮົາຈະໄປເບິ່ງທາງດ້ານຫຼັງວ່າເຟືອງຂອງເພິ່ນນີ້ຢູ່ປະມານຈັກແມັດ ກ້ອນນ້ອຍກ້ອນໃຫຍ່ສ່ຳໃດຫັ້ນນະ. ແຕ່ວ່າເລື່ອງລາຄານີ້ເຮົາຮູ້ແລ້ວວ່າ 15,000 ກີບ ຖືກຢູ່ປະມານ 22 ບາດ ປະມານນັ້ນພີ່ນ້ອງ. ເວົ້າສູ່ກັນຟັງ ຢູ່ທາງເພື່ອນບ້ານເນາະ ສປປ ລາວ ພີ່ນ້ອງເອີຍ. ໂອ້ ລົດເພິ່ນຈົນໂຍກໄປໂຍກມາເລີຍວ່າ ຄວາມສັ່ນສະເທືອນ. ກະດີອີກຢ່າງໜຶ່ງເດ້ພີ່ນ້ອງ ມັນບໍ່ໄດ້ແລ່ນຫັ້ນນະ. ລັກສະນະເພິ່ນວ່າເຟືອງນີ້ເມື່ອກ່ອນນີ້ຈະຕາກແດດຢູ່ ແຕ່ວ່າລົດເພິ່ນຍູ້ເຂົ້າມາໃສ່ຮົ່ມວ່າຊັ້ນເດ້. ເພື່ອໃຫ້ທີມງານໄດ້ຢູ່ໃນຮົ່ມແດ່ ເຮັດວຽກບໍ່ໄດ້ຕາກແດດຊັ້ນນະຫວາ ມັນຈັ່ງບໍ່ຮ້ອນ. ສຸດຍອດບໍ່? ລັກສະນະອັນນີ້ແຫຼະພີ່ນ້ອງເອີຍ ເອົາບັນຍາກາດມາຢູ່ທາງ ສປປ ລາວ ມາໃຫ້ທຸກທ່ານໄດ້ຕິດຕາມຮັບຊົມໄປນຳວ່າເພິ່ນເຮັດຈັ່ງໃດ ວິທີການ ການກະສິກຳກະເສດນຳໄຮ່ນຳນາ ກໍມີຫຼາຍວິທີບໍ ຊິຈັ່ງໃດຈັ່ງຊີ້ນະ ແລກປ່ຽນກັນ ເລົ່າສູ່ກັນຟັງ ປະມານນີ້ແຫຼະພີ່ນ້ອງເອີຍ. ໂອ້ ອ້ອມໄປເບິ່ງທາງດ້ານຫຼັງກ່ອນແປັບໜຶ່ງ ນີ້ ອອກມາຈັ່ງຊີ້ເລີຍ ເບິ່ງກ່ອນ ເພິ່ນມັດແບບໃດບຸແລ້ວນີ້ນະ ໃສ່ເຄື່ອງຈັກຍົນກົນໄກ ກໍບໍ່ແນ່ໃຈວ່າມັນທຳງານແບບໃດ ເທັກໂນໂລຊີນີ້ນະ. ໂອ້ ອັນນີ້ແມ່ນກຳມະກອນ ຈະບໍ່ໄດ້ຮູ້ລາຍລະອຽດພໍເທົ່າໃດ ຮູ້ແຕ່ວ່າເອົາອອກຢ່າງດຽວ. ເຮົາຄິດວ່າໜ້າຈະຢູ່ປະມານ 80 ເຊັນໄດ້ບໍ່ພີ່ນ້ອງ? ຄິດວ່າໜ້າຈະຢູ່ 80 ເຊັນ ຄວາມຍາວເນາະ ແຕ່ວ່າລວງຕັ້ງມັນນີ້ອາດຢູ່ປະມານ 30 ເຊັນ ດຽວເຮົາຄືບໃຫ້ເບິ່ງກໍຮູ້. ຄິດວ່າໜ້າຈະຢູ່ 30 ເຊັນ 30 ຫຼື 40 ບໍ່ ຍັງບໍ່ແນ່ໃຈເນາະ. ແຕ່ວ່າລວງກວ້າງຂອງລວງຍາວແບບນີ້ ລັກສະນະນີ້ນະ ໄດ້ບໍ່ແມັດໜຶ່ງ ຫຼືວ່າ 80 ເຊັນ ປະມານນີ້ບໍ່? ໂອ້ ບາງເທື່ອໄດ້ຢູ່ເດ້ ສຳລັບເບິ່ງກ້ອນນີ້ຄືວ່າຍາວຢູ່ເດ້ ສຳລັບກ້ອນນີ້ນະ ອາດຈະ 1 ແມັດຄູນ 40 ຢູ່ມັ້ງ. ໂອ້ ຂອງເພິ່ນກໍອັດແໜ້ນຄືກັນເດ້ພີ່ນ້ອງ ເຮົາຈັບເບິ່ງລະຮູ້ສຶກວ່າຈະແໜ້ນແກ່ນຄໍລໍເລີຍແຫຼະ. ຖືວ່າອັດໄດ້ດີ ສຸດຍອດເລີຍ. ລະບົບປັ່ນຂອງເພິ່ນກະເອົາແບບນີ້ເລີຍ ງ່າຍໆເລີຍພີ່ນ້ອງ. ຕໍ່ທາງດ້ານຫຼັງມານີ້ສຽບຈຶກໂລດ. ໂອ້ ມັນບໍ່ແມ່ນທຳມະດາ ເບິ່ງມັນດີ້ນພີ່ນ້ອງ ດຶກດັກ ດຶກດັກ ດຶກດັກຢູ່. ຮູ້ສຶກວ່າຈະເປັນຄູໂບຕ້າ ໂອ້ ຈັກລຸ້ນໃດ ແນ່ນອນຄືວ່າມາຈາກໄທແນ່ນອນ ຄືວ່າ SP 135 ນີ້ແຫຼະພີ່ນ້ອງ. ດຽວເບິ່ງຊາກໆ ກໍວ່າເຄື່ອງອັດຟາງ SP 135 ເປັນເຄື່ອງອັດລຸ້ນນີ້ເນາະ. ໂອ້ ຄັກ ໄດ້ໃຈຢູ່ເດ້ລະ ແບບນີ້ກໍໄດ້ ງັດເຂົ້າ ງັດເຂົ້າເລີຍ. ຄາວດຽວກອງບັກໃຫຍ່ພີ່ນ້ອງເອີຍ ໝົດແອດແລດ. ແຕ່ບໍ່ແນ່ໃຈວ່າຈະໄດ້ ເບິ່ງດູ ໄດ້ຈັກກ້ອນລະບຸນີ້ ເພິ່ນລຽນແບບໃດ ລຽນແຖວໜຶ່ງ ສອງ ສີ່ ຫົກ ແປດ 10 ລຽນແຖວລະ 10 10 20 30 30 ກ້ອນຜ່ານໄປ. ເອົ້າ ບໍ່ພໍໃຈ ມັກສ່ຳໃດນີ້ ຫອບມາໃສ່ຕື່ມກໍໄດ້ຕົວນີ້. ມັກສ່ຳໃດກໍເຄຍໃສ່ຫັ້ນລະຫວາ. ໂກຍແລັບ ໂກຍແລັບ. ກໍຖືວ່າບໍ່ໄດ້ດົນ ແຕ່ວ່າຄັນເຮົາໄລ່ເບິ່ງຢູ່ປະມານ 20 ນາທີພີ່ນ້ອງ. ເຂົ້າກອງນີ້ທີ່ວ່າເພິ່ນ ເຟືອງກອງນີ້ນະ ທີ່ວ່າເພິ່ນອັດໄປ ເລີ່ມແຕ່ເພິ່ນອັດໄປຫັ້ນນະ ກໍເຮົາຈັບເວລາຢູ່ປະມານ 20 ນາທີ ຖືວ່າລຽບຮ້ອຍ ໄດ້ 30 ກວ່າ 30 ປາຍມັດ. ຈຸດນີ້ເພິ່ນເອົາໄປຮອງຕີນລົດເພື່ອໃຫ້ລົດນັ້ນໄຫຼຫຼັງ ແລ້ວກະເພິ່ນຈະໂຍກຫຼັງລຳໃໝ່. ໂອ້ ຍົກຂຶ້ນຍົກລົງໄດ້ນີ້ຫວ່າ. ເຫັນບໍ່? ສຸດຍອດບໍ່? ຄັກວ່າ ລຸ້ນນີ້ນະ ຢູ່ ສປປ ລາວ ຍັງມີຄວາມຈຳເປັນຕ້ອງການໃຊ້ຢູ່ພີ່ນ້ອງ ສຳລັບລົດອັດເຟືອງແບບນີ້ ນີ້ກໍໄດ້ ເພາະວ່າຍັງມີເຟືອງທີ່ວ່າເປັນກອງອອກຈາກລົດປັ່ນຢູ່ເດ້ເນາະ. ກະຮູ້ສຶກວ່າຈະເລີ່ມເຫັນມາເລື້ອຍແລ້ວເດ້ພີ່ນ້ອງເອີຍ ເຄື່ອງອັດຟາງລັກສະນະນີ້ນີ້ເນາະ ຖືວ່າເພິ່ນກໍມີຄວາມນິຍົມທີ່ວ່າຊົນໃຊ້ອີກໃນປັດຈຸບັນນີ້ເນາະ. ຮຽບຮ້ອຍ ມີແບບທີ່ວ່າໄລ່ເລັມອີກເດ້ ແລ່ນໄລ່ເລັມອີກ ແບບວ່າເຟືອງມັນສະ ເວລາຕອນເພິ່ນຟາດຫັ້ນ ລົມມັນຫຼາຍທິດທາງວ່າຊັ້ນເດ້. ກະອາດຈະແລ່ນໄລ່ເກັບໄປແດ່. ເບິດລະບ້າງ ຈຸດນີ້ບໍ່ເອົາອີກຕິ ຈຸດນີ້ ກອງຢູ່ນີ້ຫຼາຍເຕີບເດ້ນີ້. ເອົາ ມາອີກຢູ່ ໄດ້ອີກເດ້ຫັ້ນນະ ໄດ້ເປັນກ້ອນພຸ້ນໄດ໋ຫັ້ນ. ອູ້ ບໍລິການດີ ບໍລິການທຸກລະດັບ ປະທັບໃຈຄືກັນ ສຳລັບລົດອັດເຟືອງນີ້ກໍໄດ້. ເອົາ ເບິ່ງກ່ອນເພິ່ນຈະມາທາງໃດ. ເອົາ ແລ່ນມາເລີຍກໍໄດ້ ຢາຍໆມາກໍແລ່ນມາເລີຍກໍໄດ້ຄືກັນຕົວະ. ຄັນບໍ່ຢາກແລ່ນກໍເຄຍຕື່ມໃສ່ອີກ. ເອົາ ອູ້ ຄັກເວີຍ ໄປມາກໍໄດ້ 34 35 36 ກ້ອນພຸ້ນແຫຼະຫັ້ນນະ. ເຮັດວຽກແປັບດຽວເນາະ. ຮຽບຮ້ອຍ ເປັນຈັ່ງໃດ? ໄອ້ໂຕຄວັກກໍຄວັກ ໂຕດັນ ໂຕອັດກໍອັດ. ສຸດຍອດບໍ່ພີ່ນ້ອງ? ຢູ່ໃນພື້ນທີ່ຂອງບ້ານນານົກຂຸ້ມພີ່ນ້ອງ ເມືອງທຸລະຄົມ ແຂວງວຽງຈັນ. ສຳລັບຄລິບວິດີໂອນີ້ເນາະ ກັບບ່າວວີຄືເກົ່າ ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມໄປຫຼາຍແບບຫຼາຍສະໄຕ ໃນປັດຈຸບັນໃນລະດູນາປີ ປີ 2025 ທົ່ງໄຮ່ທົ່ງນາ. ຄລິບວິດີໂອນີ້ກໍຈົບພຽງສ່ຳນີ້. ຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂອບໃຈ ສະບາຍດີ.